ອັນນີ້ກະຊິມາບອກ ຫຼືວ່າຊິມາສາທິດວິທີການເຕີມເງິນເຂົ້າໃນແອັບອີເບ 98 ເພື່ອທີ່ຈະມາຫາເງິນໃນແອັບອີເບ 98 ໂຕນີ້ເນາະ. ກ່ອນອື່ນເຮົາຕ້ອງໄປເຕີມເງິນເຂົ້າແອັບນີ້ກ່ອນເນາະ. ໂອເຄ ໃນການເຕີມເງິນນີ້ ໃນແອັບນີ້ຈະຄືເຕີມຂັ້ນຕ່ຳ 500 ບາດເນາະ, ເງິນກີບກໍຄື 220,000 ກີບເນາະ. ໂອນເຂົ້າແອັບນັ້ນແຫຼະນະ, ມັນກໍຈະມີຊື່ ອັນນີ້ກໍໄປເບິ່ງມາແລ້ວ ມັນມີຊື່ນີ້ເນາະ. ເຮົາກໍຈະໂອນໄປ ເຮົາຈະໂອນໄປເທົ່າໃດກໍແລ້ວແຕ່ເນາະ, ໂອນໄປເລີຍ. ແຕ່ອັນນີ້ຈະໂອນໄປ 1,900 ບາດເນາະ, ຈະຕົກເປັນເງິນກີບກໍ 836,000 ກີບເນາະ. ອັນນີ້ກໍແມ່ນເຮົາໃສ່ຄຳອະທິບາຍ, ຄຳອະທິບາຍນີ້ໃສ່ແນວໃດກໍໄດ້ ແລ້ວແຕ່ເນາະ. ຫຼັງຈາກນັ້ນກໍໂອນເຂົ້າໄປເລີຍ. ໂອເຄ ຫຼັງຈາກນັ້ນເຮົາກໍມາເຂົ້າໝ່ອງເຕີມ, ຄລິກເຂົ້າໄປໝ່ອງເຕີມ, ກົດເຂົ້າໄປ ແລ້ວເຮົາກໍມາໃສ່ຊື່ໃນການໂອນຂອງເຮົາເນາະ ຫຼືວ່າຊື່ໃນລະບົບຂອງເຮົານີ້ ໃສ່ຕາມນີ້ເຂົ້າໄປເລີຍ. ແລ້ວໝ່ອງນີ້ເຮົາກໍໃສ່ເປັນຈຳນວນເງິນ, ຈຳນວນເງິນນີ້ຈະໃສ່ເປັນຈຳນວນເງິນບາດເນາະ ທີ່ເຮົາໂອນເປັນເງິນກີບ ແລ້ວເຮົາກໍມາຕີເປັນເງິນບາດ ຈະຕົກເປັນຢູ່ທີ່ 1,900 ບາດ, ເງິນກີບກໍ 830 ປາຍ. ອັນນີ້ຈະແມ່ນເລດການເຕີມເງິນເນາະ 440 ເລດ 440. ຫຼັງຈາກນັ້ນເຮົາກໍມາຄລິກໝ່ອງສະລິບການໂອນ, ເຮົາກໍວ່າສະລິບການໂອນເຮົານີ້ເອົາມາໃສ່, ອັນນີ້ຄືເຮົາໂອນ ແລ້ວເຮົາກໍມາໃສ່ນີ້. ໂຕນີ້ນີ້ ຖ້າວ່າເນັດໄວເນັດຊ້າເນາະ, ຖ້າວ່າເນັດໄວມັນຈະຂຶ້ນໄວ, ຖ້າວ່າເນັດຊ້າມັນກໍຊິໝູນແບບນີ້ໄປຕິວໆໄປເລີຍ. ໂອເຄ ເມື່ອໄດ້ແລ້ວເຮົາກໍມີແຕ່ກົດຢືນຢັນໄປເນາະ, ມັນກໍຈະເຂົ້າໄປ ແລ້ວເງິນມັນຈະມາຢູ່ໝ່ອງນີ້ເນາະ, ໝ່ອງເຕີມເຮົານີ້ ເຫັນບໍ່ ຢູ່ລຸ່ມ. ບັດແລ້ວມັນກໍຈະຂຶ້ນໄປຢູ່ເທິງ, ມັນຈະໄປລວມກັນຢູ່ເທິງເນາະ. ຫຼັງຈາກທີ່ເຮົາແລ້ວ ຫຼັງຈາກທີ່ເຮົາຖ້າເປັນເວລານາທີກວ່າໆແລ້ວເນາະ, ຕອນນີ້ເງິນມັນກໍໄດ້ເຂົ້າໄປຮຽບຮ້ອຍແລ້ວ. ບາດນີ້ເຮົາຊິມາກົດງານໃຫ້ເບິ່ງເລີຍເດີວ່າມັນກົດແບບໃດ ແລ້ວຫາເງິນແບບໃດໃນແອັບໂຕນີ້. ໃຫ້ເຮົາເຂົ້າມາໝ່ອງນີ້ເນາະ, ໝ່ອງຂວາ ໝ່ອງກາງ, ກົດເຂົ້າໄປ. ແລ້ວເນາະ ເຮົາກໍມາກົດໝ່ອງຈັບອໍເດີເນາະ, ມື້ໜຶ່ງຈະກົດໄດ້ຢູ່ 10 ຄັ້ງ, ເຮົາກໍກົດເຂົ້າໝ່ອງນີ້ເລີຍ ແລ້ວກໍລໍຖ້າເນາະ. ອັນນີ້ແມ່ນລາຍໄດ້ຂອງເຮົາເນາະ ຕໍ່ຄັ້ງເວລາກົດ, ກົດໄປເລື້ອຍໆເນາະ ຈົນກວ່າຊິຄົບ 10 ຄັ້ງ. ໂອເຄ ສຳລັບການກົດງານກໍຈະແມ່ນວ່າຄົບຮຽບຮ້ອຍແລ້ວເນາະ 10 ຄັ້ງ. ແລະ ອັນນີ້ຄືຈະແມ່ນລາຍໄດ້ຂອງເຮົາ ເວລາເຮົາກົດລາຍໄດ້ຕໍ່ມື້ເນາະ, ອັນນີ້ຄືລາຍໄດ້ຂອງເຮົາ. ໂອເຄ ແລ້ວເນາະ ມີແຕ່ມື້ອື່ນກໍມີແຕ່ກົດແບບນີ້ໄປເລື້ອຍໆເນາະ. ສຳລັບມືໃໝ່ກໍກົດແບບນີ້ໄປຄືກັນ, ມີແຕ່ແບບນີ້ເນາະ, ຫາເງິນໃນແອັບໂຕນີ້ມັນງ່າຍໆເນາະ ບໍ່ຍາກເລີຍ. ໂອເຄ ສຳລັບວິທີກົດງານກໍມີແຕ່ເທົ່ານີ້ເນາະ. ໂອເຄ ສຳລັບຄລິບວິດີໂອນີ້ກໍຊິມີພຽງປະມານນີ້. ຖ້າວ່າຜູ້ໃດທີ່ວ່າຍັງບໍ່ເຂົ້າໃຈ ຫຼືວ່າຍັງມີກໍລະນີໃດທີ່ວ່າສົງໄສ ຫຼືວ່າຢາກຈະຮູ້ ກໍສາມາດແຊັດມາຖາມໄດ້ເນາະ ທາງວັອດແອັບໄດ້ເນາະ, ພ້ອມທີ່ຈະໃຫ້ຄຳປຶກສາ ຫຼືວ່າຕອບທຸກຄຳຖາມທີ່ວ່າຖາມເຂົ້າມາໃນສຳລັບແອັບແພລດຟອມໂຕນີ້ເນາະ. ຖ້າຫາກວ່າຄລິບວິດີໂອນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌. ຖ້າຫາກວ່າມີຄຳຖາມອີ່ຫຍັງທີ່ວ່າຍັງຂ້ອງໃຈ ສາມາດຄອມເມັນຢູ່ໃນໃຕ້ຄລິບນີ້ເລີຍເນາະ, ດຽວຈະຕອບໃຫ້ແນ່ນອນ. ແລ້ວກະຢ່າລືມສົ່ງຄລິບນີ້ໃຫ້ກັບໝູ່ຂອງທ່ານໄດ້ເບິ່ງນຳກັນນະ ເພື່ອເປັນປະໂຫຍດ ແລະກະຄວາມຮູ້ອີກຕໍ່ໄປ. ໂອເຄ ສຳລັບຄລິບນີ້ຂໍລາໄປກ່ອນ. ບາຍບາຍ.